ສະບາຍດີ, ມື້ນີ້ຂ້າພະເຈົ້າຈະມາແນະນຳກ່ຽວກັບດິນຫຼັກແສນ ວິວຫຼັກລ້ານ ຢູ່ໃນຫຼວງພະບາງ, ເປັນເມືອງທີ່ຂຶ້ນຊື່ກ່ຽວກັບການທ່ອງທ່ຽວນີ້ເອງ. ໃນວົງການອະສັງຫາລິມະຊັບ ຫຼື ການລົງທຶນ ສ່ວນໃຫຍ່ແມ່ນແນໃສ່ການທ່ອງທ່ຽວ ເຊັ່ນ ບັນດາບ້ານພັກ, ໂຮງແຮມ, ຣີສອດຕ່າງໆ. ຖ້າຈະຕອບໂຈດຂອງການລົງທຶນແຫ່ງການທ່ອງທ່ຽວ ຈະຊະນະຄົນອື່ນໄດ້, ນັກລົງທຶນກໍຕໍ່ເມື່ອຕົນເອງມີອະສັງຫາ ຫຼື ທີ່ດິນຂອງທ່ານທີ່ມີໄດ້ປຽບກວ່າຄົນອື່ນນັ້ນເອງ ກໍຄືວິວ. ວິວນີ້ຈະມີສອງຢ່າງທີ່ວ່າຄົນຈະນິຍົມກັນ ເຊັ່ນວ່າວິວແມ່ນ້ຳກັບວິວພູເຂົາ ດັ່ງນີ້ເປັນຕົ້ນ. ມື້ນີ້ຂ້າພະເຈົ້າຈະມາຕອບໂຈດດິນຫຼັກແສນ ກໍຄືມີດິນຕອນໜຶ່ງຢູ່ບ້ານນາຫຼວງ ຢູ່ເມືອງຫຼວງພະບາງນີ້ເອງ, ຫ່າງຈາກຕົວເມືອງ 1.5 ກິໂລແມັດ, ມີເນື້ອທີ່ທັງໝົດ 15,000 ຕາແມັດ ກໍຄື 1.5 ເຮັກຕາ, ຕິດກັບລະບົບຕາໜ່າງສາທາລະນຸປະໂພກທີ່ສະດວກ ກໍເຊັ່ນວ່າ ຫົນທາງ, ທາງນ້ຳ, ທາງໄຟຕ່າງໆ. ພ້ອມນັ້ນກໍຍັງມີໃບປະກອບການທີ່ກະກຽມໄວ້ສຳລັບການທຸລະກິດການທ່ອງທ່ຽວ ເຊັ່ນ ໃບອະນຸຍາດການປຸກສ້າງ, ການໂຮງແຮມຕ່າງໆ. ນີ້ຄືດິນຫຼັກແສນ, ແຕ່ວິວ ທ່ານຜູ້ຊົມ ເປັນຫຼັກລ້ານ ກໍເພາະວ່າລະດັບຂອງດິນໂຕນີ້ຈະສູງກວ່າຕົວເມືອງເກືອບເຖິງ 50 ແມັດ, ເຮັດໃຫ້ເຮົາສຳຜັດໄດ້ວິວຕົວເມືອງ ຄືພະທາດພູສີ ຫຼືວ່າຕົວເມືອງເກົ່າຫຼວງພະບາງຢ່າງງົດງາມ. ນອກຈາກນັ້ນຍັງສາມາດເບິ່ງເຫັນນ້ຳຂອງພະອາທິດຕົກດິນ, ເຊິ່ງເໝາະແກ່ການລົງທຶນ. ຖ້າທ່ານໃດສົນໃຈລົງທຶນໃນຂະແໜງການນີ້ ກະລຸນາອິນບັອກເຂົ້າມາເລີຍ. ຂອບໃຈ. ຂໍຂອບໃຈຫຼາຍແທ້ໂອ, ຊ່ວຍກົດໄລ ກົດແຊ ເພື່ອສ້າງກຸ່ມໃຫ້ມີສີສັນ, ຊ່ວຍຊັບສະຄຣາຍ ເພື່ອຕິດຕາມການແຊຄວາມຮູ້ນຳກັນ ຫຼື ທ່ານໃດຢາກມີລາຍລະອຽດຖາມ ໂດຍມີຄອມເມັນ. ຂໍຂອບໃຈ.